ສະບາຍດີພໍ່ແມ່ພີ່ນ້ອງ ກໍມາກິນຕຳບັກຫຸ່ງເນາະ. ເອົາໃສ່ຈານ ຕຳບັກຫຸ່ງກັບປີ້ງຊີ້ນ ແນ່ ປີ້ງຊີ້ນບາສເກັດ ພໍ່ແມ່ພີ່ນ້ອງເອີຍ ແຊບໆເນາະ ແລ້ວກໍມີຜັກກະດຳກິນກັບຕຳບັກຫຸ່ງເນາະ. ເຫັນມືສຳບາດີງໍໆ ແຊບໆ ມາກິນນຳກັນ ກິນຕອນດຶກເນາະພີ່ນ້ອງ. ແຊບໆ ນຳມັນຄືໄປນຳ ກິນເຂົ້າເຈົ້າຄືກັນ. ແຊບ ຕຳບັກຫຸ່ງ. ຊີ້ນເນາະ ຊີ້ນເສືອຮ້ອງໄຫ້ ໃໝ່ໆ. ແຊບ ເບິ່ງຊີວິດໄປນຳ. ຜັກກະດຳ ຢາດີເດ້ເນາະ ຢາດີ ຜັກກະດຳເນາະ. ຄວນ ມີແຕ່ອັນນັ້ນເລີຍເນາະ ຢາເປັນເມື່ອຍ ຢາດີ ຢາເປັນເມື່ອຍ. ນີ້ກະຕຳບັກຫຸ່ງ. ແຊບ ແຊບ. ມັນກໍເສືອຮ້ອງໄຫ້ເນາະ ພໍ່ແມ່ເນາະ ຊີ້ນເສືອຮ້ອງໄຫ້ ຕຳບັກຫຸ່ງ ຕຳບັກຫຸ່ງ ຂວັນພ້ານາດຳ. ຂອງຮ້ານເຂົາມາຂາຍ ປັ່ນມາ ໃນຂອງແຊບ ແຈກຂອງແຊບ ແຈກຂອງແປກ ຂອງແປກ ຂອງແຊບ ຂາຍຢູ່ໃນ ໝາກບົກ ອັນນີ້ລາວເອີ້ນວ່າໝາກກະບົກ 40,000 ໂລ 40 4 ດອນ. ໂອ້ ຟັງເນາະ ເອົາໄປຂວດ 40,000 ກັບ 4 ດອນ. ອັນນີ້ແຊບໆ. ນ້ຳມັນເຍອະ ເທົ່າໃດ? ເອົາວະ ນ້ຳມັນເຍອະ ນີ້ ຂາເຈົ້າເດ້. ຄັບ ເອົາໄວ້ແກ້ວໜຶ່ງຕິ ຄ່ານ້ຳມັນ. ດຽວເຮົາຫາຄຸຍຕຳບັກຫຸ່ງ ນີ້ແຫຼະ ມີໂຍກພາໃຫ້ເບິ່ງນີ້ແຫຼະ ມີແຕ່ຢາພື້ນເມືອງເນາະ ຫຼາຍໆເນາະ. ແຊບເນາະ ໃນຂວດເຫຼົ້າ ຂວດເຫຼົ້າ ບໍ່ເອົາຜັກຫຍັງເລີຍມາກິນ ມີຫຍັງຂ້າງໃນ? ຜັກເລີຍ ໝົດແລ້ວຕິ. 50 ຄັບ ມັນດີນະ ມັນດີ ເອົາໄປໄດ້ເລີຍ. ຜັກ ມີຜັກນາງເລີດກິນນະ ກັບຕຳບັກຫຸ່ງເນາະ ວ່າແຊບ ລອງກິນກ່ອນເດີ. ນີ້ຜັກນາງເລີດ ຕຳບັກຫຸ່ງແຊບໆ. ແຫ້ງນີ້ເຮົາໄປເຮັດແນວໃດກິນ? ຄັບ ເອີ ແຕ່ວ່າເຮົາກິນເຫຼົ້າບໍ່ໄດ້ ເຮົາກໍບໍ່ເນາະ ລາຄາເທົ່າໃດ? ແຊບ ແຊບ ແຊບ. ຂີດ 50 ໂຕແຫ້ງເດ້. ໂອ້ຍ ຕຳບັກຫຸ່ງ ຊີ້ນບາສເກັດ. ໂອ້ ເວລາເຮົາໄປຕາກແລ້ວມັນເຫຼືອໜ້ອຍ ກໍເລີຍຂາຍແພງຊີ້ຫວາ? ແຊບ ຕຳ ຍຳກິນໄດ້ ຍຳເລີຍບໍ່? ລ້າງແລ້ວບໍ່? ໂອ້ 200,000 20 ດອນ. ດຽວລອງເບິ່ງ ລອງເບິ່ງພີ່ນ້ອງ. ໄປ. ກິນເດີ ເອົາຕົວນີ້ໄປລອງກິນເບິ່ງຫາດິ. ທາງເຈົ້າກຳລັງຍັງມີແຮງຢູ່ບໍ່ເຈົ້າ? ແຊບ ແຊບ ແຊບ. ນີ້ຜັກກະດຳ ຜັກກະດຳຄຸຍເນາະ ມາຕຳກຸ້ງ ຜັກນາງເລີດ ມັນເປັນຕຳກຸ້ງດົນນະ. ຍັງໂສດເດີ ບ່າວພູມເດີ ມາທ່ຽວທົ່ງນາມີ ມາຫາເພິ່ນໄດ້ ຮ້ານຂາຍອັນຢາພື້ນເມືອງ ຂາກັບຈາກຫຼັກ 20 ຊິບໍ່ແມ່ຊົມຕະຫຼາດທົ່ງນາມີ ຕະຫຼາດຂາຍໜໍ່ໄມ້ ຂາຍຜ້າ ຂາຍມີດ ຂາຍອຸປະກອນ ອີ່ຫຍັງຕ່າງໆ ຫຼາຍແນວເນາະ ດຽວຈະພາພີ່ນ້ອງໄປເບິ່ງ ໄປຮັບຊົມນຳກັນ. ແຊບ ແຊບ ບ້ານນີ້ເຂົາເອີ້ນວ່າທົ່ງນາມີ ເປັນຢູ່ລະຫວ່າງນະຄອນຫຼວງວຽງຈັນຫາທ່າແຂກ ແລ້ວກະຢູ່ຫ່າງຈາກທາງແດງຫຼັກ 20 ກະບໍ່ໄກ. ປະຊາຊົນທີ່ມາຂາຍນີ້ ສ່ວນຫຼາຍກະເປັນຊົນເຜົ່າມົ້ງເດີພີ່ນ້ອງ. ຢູ່ນີ້ເພິ່ນຂາຍໝາກຟັກ ມີໝາກຟັກ ກ້ວຍ ກ້ວຍນີ້ດີງາມຂະໜາດເລີຍ. ນີ້ກະເປັນໝາກແຕງ ມັນເນາະ ມັນທຳມະຊາດ. ຜັກນາງເລີດ ຜັກນາງເລີດ ຕຳບັກຫຸ່ງ ແຊບ. ເຂົ້າກໍມີ ເຂົ້າໄຮ່ ເຂົ້າໄຮ່. ໝາກນັດ ຍາມນີ້ມີໝາກນັດພ້ອມ ໝາກນັດ ໝາກອຶ ໝົກຫຼາຍ ເຄັດຂີ້ໝົກ ນ້ຳກ້ອງ ກຸດ ເຜັດ. ມາຈາກເພິ່ນຢູ່ຂ້າງໃນເນາະ ເພິ່ນກຳລັງຈັດແຈງກ້ວຍຢູ່. ກ້ວຍນີ້ຂາຍຫວີຈັ່ງໃດນໍ ກ້ວຍນີ້? ກ້ວຍນີ້ແຊບ ຫອມ. ອໍ ເປັນເຄືອນີ້ເຄືອ 25 ເຄືອ 2 ດອນ 50 ຫວີລະ 30 ປາດໂທ້ ໂອ້ໂຫ ກ້ວຍໃຫຍ່ເນາະ. ແຊບ ເປັນຫອມ ຫຼຸດໃຫ້ 25 ເນາະ. ກ້ວຍຫອມ ຫວີກ້ວຍ ປາດໂທ້ ເຄີຍເຫັນຫວີກ້ວຍແບບນີ້ຍັງບໍ່ເນາະ ໃຫຍ່ຂະໜາດເລີຍ. ກ່ອນເດີ ຂໍລອງເບິ່ງກ່ອນເດີ. ໂອ້ ເຜັດ ເຜັດ. ອັນນີ້ຂີ້ໝິ່ນບໍ່? ຜັກອັນນີ້ບໍ່ເຄີຍເຫັນ ຜັກບົວບໍ່? ຫວານບໍ່? ໂອ້ ຫວານ ຫວານຈອດ. ໂອ້ ອັນນີ້ຄືຫວານຈອດ ຫວານຈອດ. ໂອ້ ເອົາໄວ້ເຮັດຫຍັງອັນນີ້? ເອົາໃສ່ບາດພີ່ນ້ອງ ຢາດີບາດໄດ໋ນີ້ ເວລາເປັນບາດເປັນຫຍັງແຫຼະ ເອົາໃສ່. ເອົາໃສ່ກະດູກກັນ ເອົາໄວ້ເຮັດແກງ ໃສ່ໄວ້ ຍາມນີ້ຍັງຢູ່ກັນ. ໂອ້ ຕົ້ມກິນບໍ່? ຄືວ່າຕົ້ມກິນເນາະ ຫວານຈອດ. ໂອ້ ພໍດີ ເລີຍ ຕາມທຳມະຊາດຫຼາຍໆ. ອັນນີ້ຖົ່ວລິສົງຂອງໄທເລີຍ ໝາກຖົ່ວດິນ ລາວເອີ້ນໝາກຖົ່ວດິນ. ຕົວເອງບໍ່ໄດ້ກິນເນາະ ຊີ້ນກໍບໍ່ໄດ້ກິນ. ໜ້າຈະຫຼາຍເນາະ ສິນຄ້າກໍຄ້າຍໆກັນກັບຮ້ານນັ້ນເນາະ ມີກ້ວຍ ມີຫວານຈອດ ເຮົາຮູ້ແລ້ວຫວານຈອດ. ອັນນີ້ມັນຫຍັງ? ສິນຄ້າຄ້າຍໆກັນເນາະ. ໂອ້ ກ້ວຍນີ້ຫຼາຍແທ້ເນາະ ກ້ວຍນີ້. ສ່ວນຫຼາຍຈະເປັນເຄື່ອງປູກ ໝາກຫຸ່ງກໍມີ. ຄັບ ປູກໄທວ່າມະລະກໍ ຄືຊິແມ່ນ. ນີ້ກໍມັນຄືກັນນີ້ ມັນຫົວໃຫຍ່. ຜັກນາງເລີດ 5 ກິໂລ ມັນຄັງ ມັນຄັງ. ແຊບ ອັນນີ້ໝາກແຄນເນາະ ໝາກແຄນເນາະ. ກິນນ້ຳໃສ່ ນ້ຳຊາ. ນ້ຳຂາວ. ໂອ້ຍ ຈັກຮ້ອນ.